ສະບາຍດີທ່ານຜູ້ຊົມທີ່ເຄົາລົບ. ຫຼາຍຄົນຍັງຈື່ບໍ່ເນາະ ຕົວອັກສອນທີ່ຂຽນວ່າ CCP ເນາະ. ຖ້າວ່າໃນຍຸກປີ 90 ຂຶ້ນຫຼັງ ຫຼາຍຄົນອາດຈະຮູ້ດີເນາະ ທາງຝັກຝ່າຍປະເທດສັງຄົມນິຍົມ ສ່ວນຫຼາຍຈະນິຍົມປະເທດຣັດເຊຍ ຫຼືວ່າສະຫະພາບໂຊວຽດເນາະ. ເພາະວ່າສະຫະພາບໂຊວຽດນີ້ມັນເປັນຮົ່ມໂພຮົ່ມໄຊ ເປັນທີ່ ເອີ້ນແນວໜຶ່ງເອີ້ນວ່າເປັນອ້າຍໃຫຍ່ຂອງຄ້າຍສັງຄົມນິຍົມເນາະ. ທາງຟາກຝ່າຍປະເທດຕາເວັນຕົກ ເຂົາເຈົ້າກໍແຮ່ງຮູ້ດີເນາະ ໃນຍຸກປີ 90 ຂຶ້ນຫຼັງ. CCP ກໍຄືສະຫະພັນສາທາລະນະລັດສັງຄົມນິຍົມໂຊວຽດນາ ຫຼືເອີ້ນຊື່ວ່າສະຫະພາບໂຊວຽດເນາະ. ໃນຍຸກປີ 1990 ສະຫະພາບໂຊວຽດນີ້ຖືກລົ້ມສະຫຼາຍລົງເນາະ. ບັນດາປະເທດທີ່ເຂົ້າຮ່ວມເປັນປະເທດສະຫະພາບໂຊວຽດນີ້ກໍຖືກແຍກໂຕອອກ ໄປສ້າງຕັ້ງເປັນປະເທດຂອງຕົວເອງເນາະ ເປັນເອກະລາດຫຼາຍປະເທດ ແລະ ຍັງເຫຼືອແຕ່ປະເທດຣັດເຊຍເນາະ. ໃນຍຸກປີ 90 ມານີ້ເນາະ ຖ້າຈະເປັນຄົນລຸ້ນນີ້ ເຂົາເຈົ້າອາດຈະບໍ່ຮູ້ດີ ເພາະວ່າ CCP ນີ້ມັນໝົດໄປແລ້ວ ມັນໝົດຍຸກໄປແລ້ວເນາະ. ສົງຄາມຣັດເຊຍກັບຢູເຄຣນເລີ່ມກໍ່ຂຶ້ນ ແລ້ວກະແກ່ຍາວເວລາໄປ 3 ປີປາຍພີ່ນ້ອງ 3 ປີປາຍກວ່າໆເນາະ. ຫຼາຍປະເທດທີ່ອອກຂ່າວສົງຄາມຣັດເຊຍຢູເຄຣນ ຫຼາຍຄົນກໍໄດ້ຕິດຕາມເນາະ ເອົາ ເອີ້ນວ່າເກືອບວ່າຊຸໆມື້ພີ່ນ້ອງ ຢາກຮູ້ວ່າສະຖານະການເປັນແບບໃດ ທາງຟາກຝ່າຍຢູເຄຣນເປັນແນວໃດ ທາງຟາກຝ່າຍຣັດເຊຍເປັນແນວໃດ ການບຸກຕີແຕ່ລະມື້ ມັນເປັນແນວໃດເນາະ. ແຕ່ຫຼາຍຄົນທີ່ເບິ່ງຂ່າວນີ້ ເຂົາເຈົ້າ ຖ້າວ່າຮູ້ຈັກພາສາຕ່າງປະເທດໄດ້ດີ ເຂົາເຈົ້າກໍເບິ່ງຂ່າວຈາກຕ່າງປະເທດ. ແຕ່ວ່າສຳລັບຄົນລາວເຮົາສ່ວນໜຶ່ງເນາະ ທີ່ເຂົ້າໃຈພາສາໄທໄດ້ດີ ກໍຕິດຕາມເບິ່ງຂ່າວຈາກປະເທດໄທເນາະ. ແຕ່ບາງສື່ ບາງສຳນັກ ບາງບຸກຄົນຢູ່ປະເທດໄທ ກໍອອກຂ່າວຕົງໄປຕົງມາ ບາງຂ່າວກໍເປັນໜ້າເຊື່ອຖືເນາະ ບາງຂ່າວກໍບໍ່ເປັນໜ້າເຊື່ອຖືພີ່ນ້ອງ ເພາະວ່າບາງຂ່າວທີ່ເອົາລົງຂ່າວນີ້ແມ່ນກັອບປີ້ ຫຼືວ່ານຳເອົາຂ່າວຈາກຟາກຝ່າຍທາງຕາເວັນຕົກເນາະ ແລ້ວເອົາມາຜັນຂະຫຍາຍ ຂະຫຍາຍຄວາມ ແລ້ວກໍລົງຂ່າວເນາະ. ແຕ່ວ່າການທີ່ເຮົານຳຂ່າວຈາກຂ່າວທາງຟາກຝ່າຍຕາເວັນຕົກນີ້ ສ່ວນຫຼາຍຈະເປັນຂ່າວທີ່ບໍ່ຕົງກັບສະຖານະການເນາະ ມັກບ່ຽງເບນ ມັກໃສ່ຮ້າຍປ້າຍສີປະເທດຣັດເຊຍເປັນສ່ວນໃຫຍ່ເນາະ. ແຕ່ວ່າເຮົາເອງນີ້ມັກເລື່ອນໄປເລື່ອນມາ ແລ້ວກໍມັກເຫັນຫຼາຍຄລິບ ຫຼາຍຄົນ ຫຼາຍສຳນັກຂ່າວ ເຂົາເຈົ້າກໍຍັງມີຟາກຝ່າຍມາທາງຣັດເຊຍເນາະ ແລ້ວເຮົາກໍຕິດຕາມ ເອີ້ນວ່າຕິດຕາມມາຕະຫຼອດ. ໜຶ່ງໃນຫັ້ນກໍຄືຄົນໄທຄົນໜຶ່ງທີ່ເປັນລາຊະການແລ້ວເນາະ. ນາຍຄົນນີ້ມັກອອກຂ່າວສະຖານະການຣັດເຊຍຢູເຄຣນຕະຫຼອດທຸກໆວັນ ແລະ ເຮົາກໍໄດ້ຕິດຕາມມາ ຖືວ່ານາຍຄົນນີ້ກໍຖືວ່າເວົ້າຕົງໄປຕົງມາ ກໍເປັນໜ້າເຊື່ອຖືທີ່ສຸດເນາະ. ບາງທີນີ້ລາວກໍຊິແມ່ນໄດ້ຮຽນມາຈາກປະເທດຣັດເຊຍ ເພາະວ່າອ່ານພາສາຣັດເຊຍ ເວົ້າພາສາຣັດເຊຍໄດ້ດີ. ນາຍຄົນນີ້ກໍຄື ຊື່ໃນຢູທູບເດີພີ່ນ້ອງ ຊື່ໃນຢູທູບກໍຄືນາຍ ບຣິສ ໂຣເຈີ ຖ້າໃຜຢາກເຫັນ ຫຼືວ່າຢາກຕິດຕາມຂ່າວຂອງນາຍຄົນນີ້ ກໍພິມເປັນພາສາໄທເນາະ ບຣິສ ໂຣເຈີ ໄດ້. ແຕ່ວ່ານຸ່ງເສື້ອທີ່ມີກາ ເອີ້ນວ່າກາ CCP ເນາະ ເບື້ອງຫຼັງຈະເປັນທຸງສີແດງ ມີກາ ກ່ຽວກັບຄ້ອນຕີ ເຊິ່ງເປັນສັນຍະລັກຂອງ ພັນທະພາບສະຫະພັນອອກແຮງງານ ຫຼືວ່າຊົນຊັ້ນກຳມາຊີບສະຫະພັນອອກແຮງງານ. ທາງຝ່າຍສັງຄົມນິຍົມເຂົາເຈົ້າມັກໃຊ້ເກືອບວ່າທຸກປະເທດເນາະ, ເອີ້ນວ່າປະເທດສັງຄົມນິຍົມແມ່ນປະເທດຂອງຊົນຊັ້ນກຳມາຊີບສະຫະພັນອອກແຮງງານນະພີ່ນ້ອງ. ແຕ່ວ່າທາງຝັກຝ່າຍຕາເວັນຕົກ ຫຼືວ່າພວກທຶນນິຍົມທີ່ບໍ່ມັກທາງຝ່າຍສັງຄົມນິຍົມ ກໍຈະເອີ້ນວ່າປະເທດຄອມມູນິດເນາະ. ຖ້າເຫັນວ່າທຸງ ອັນນ່າ ກ່ຽວກັບຄົນຕີນີ້ ເຂົາຈະເອີ້ນວ່າພວກຄອມມູນິດເນາະ. ແຕ່ວ່າທາງເມືອງເຮົານີ້ກໍບໍ່ໄດ້ຖືຫຍັງ ກໍຖືວ່າເປັນຂອງຊົນຊັ້ນກຳມາຊີບສະຫະພັນອອກແຮງງານນະພີ່ນ້ອງ. ກໍຖືວ່າຫົວໃຈຂອງນາຍຄົນນີ້ຖືວ່າເປັນຝັກຝ່າຍທີ່ມີຫົວໃຈຣັດເຊຍ ທີ່ມີຫົວໃຈສະຫະພາບໂຊວຽດພີ່ນ້ອງ. ລາວຍັງໂຄສະນາຂາຍປະເພດເສື້ອ ໝວກ ຫຼືວ່າອຸປະກອນຕ່າງໆ ທີ່ມີ ອັນນ່າ ສັນຍະລັກຂອງ CCCP ພີ່ນ້ອງ ຂອງວັກເນີເນາະ ວັກເນີ ເຊິ່ງເປັນກຸ່ມມືຮັບຈ້າງຂອງສະຫະພາບໂຊວຽດ ຂອງຣັດເຊຍພີ່ນ້ອງເນາະ. ເຮົາຢາກໃຫ້ພີ່ນ້ອງໄດ້ເບິ່ງບາງຄລິບຈາກນາຍຄົນນີ້ທີ່ເອົາລົງເນາະ ໃຫ້ພີ່ນ້ອງໄດ້ຮັບຊົມເນາະ. ນີ້นะครับ ถือเป็นข้อมูลที่ไม่ได้สอดคล้อง หรือว่าใกล้เคียงกับความเป็นจริงในมิติต่างๆ ของสมรภูมินี้แม้แต่น้อยเลยนะครับ เพราะว่าถ้าหากเรามองลึกลงไปถึงข้อเท็จจริงนานับประการเนี่ย ก็จะพบว่ามีปัจจัยอีกมากมายที่ซ่อนเร้นอยู่ ไม่ว่าจะเป็นในแง่ของภูมิรัฐศาสตร์ หรือพูดง่ายๆ ก็คือขนาดของประเทศยูเครน แนวปะทะ ขีดความสามารถของกำลังทหาร อาวุธยุทโธปกรณ์ที่ยูเครนมีอยู่ แล้วก็ได้รับการสนับสนุนจากชาติพันธมิตร แล้วก็ชาติต่างๆ ที่เกี่ยวข้องนะครับ รวมไปถึงอะไรต่อมิอะไรที่เป็นปัจจัย ก็จำเป็นที่ต้องเอามาพูดถึงในข้อเท็จจริงนี้ด้วยเช่นกันนะครับ เพราะฉะนั้นการนำเสนอครั้งนี้นะครับ เราก็จะมาวิเคราะห์ถึงคำถามนี้ในหลายมิติด้วยกัน ไม่ว่าจะเป็นเรื่องของภูมิรัฐศาสตร์ตั้งแต่เกริ่นมาข้างต้น รวมไปถึงขีดความสามารถในการระดมพล จำนวนกำลังพลที่มีประจำการ ไม่ว่าจะเกิดจากการระดมพลที่เมืองครีมินนายาของภูมิภาคลูกันนะครับ แล้วก็นอกจากนี้นะครับ ก็ยังมีรายงานการสูญหายของทหารนายหนึ่งนะครับ ที่มีชื่อว่าเดียนิต เฟเดรชุกนะครับ ซึ่งได้มีการสูญหายระหว่างปฏิบัติภารกิจรบนะครับ แล้วก็หลังจากนั้นเนี่ยก็ได้มีการยืนยันได้ว่าเสียชีวิตแล้วนะครับ ข้อมูลที่ถูกเจาะครั้งนี้นะครับ ยังรวมไปถึงข้อมูลที่ละเอียดอ่อนนะครับ อย่างเช่น รายนามของประเทศที่ส่งอาวุธให้ยูเครน รายละเอียด ພີ່ນ້ອງ ຄວາມຈິງແລ້ວນີ້ ຢູ່ທາງຝ່າຍປະເທດໄທ ກໍມີຫຼາຍຄົນຢູ່ທີ່ອອກຂ່າວມາທາງຝັກຝ່າຍຣັດເຊຍເນາະ ເອົາຂ່າວຄວາມຈິງ ເອົາຂ່າວຕົ້ນສະບັບລົງສູ່ໃຫ້ທຸກໆຄົນໄດ້ອ່ານ ເພາະວ່າຄວາມຄິດຂອງຄົນນະພີ່ນ້ອງ ມັນບໍ່ຄືກັນ ມັນແຕກຕ່າງກັນເນາະ. ຜູ້ໜຶ່ງຈະໄດ້ຂ່າວຈາກຟາກໜຶ່ງເນາະ, ຜູ້ໜຶ່ງກໍໄດ້ຂ່າວຈາກຟາກຂ່າວເບື້ອງໜຶ່ງ. ສະນັ້ນ ແຕ່ລະຄົນຈະນຳສະເໜີຂ່າວນີ້ ມັນຈະບໍ່ຄືກັນພີ່ນ້ອງ, ຈະບໍ່ຄືກັນເນາະ. ບາງຄົນກໍເອົາຕົ້ນສະບັບ, ບາງຄົນກໍກັອບປີ້ຈາກຂ່າວປະເທດໜຶ່ງມາລົງເນາະ. ສະນັ້ນແລ້ວ ເປັນຫຍັງຈຶ່ງວ່າອ້າຍນຸກສະເໜີແຕ່ນາຍ ອັນນ່າ ບຣິດ ໂຣເຈີ ນີ້ພຽງຄົນດຽວເນາະ ໃນປະເທດໄທ? ຄວາມຈິງກໍມີຫຼາຍຄົນພີ່ນ້ອງ, ມີຫຼາຍຄົນທີ່ສຸດເລີຍເນາະ ທີ່ມີແນວຄິດທີ່ບໍ່ຄືກັນເນາະ, ມີແນວຄິດຝັກໃຝ່ທາງຝັ່ງຣັດເຊຍ ເອົາຄວາມຈິງມາເວົ້າ. ແຕ່ວ່າບາງຄົນນີ້ລົງຂ່າວແບບຂຽນເປັນເນື້ອຫາເນາະ, ບາງຄົນກໍເອົາຂ່າວແບບເປັນຄລິບວິດີໂອຈາກສະໜາມຕົວຈິງລົງມາ ແລ້ວກໍພາກໄປນຳເນາະ, ແຕ່ຈະບໍ່ໄດ້ສະແດງຕົວຕົນຂອງຕົວເອງເນາະ. ບໍ່ຄືກັບນາຍນີ້, ນາຍນີ້ຈະ ອັນນ່າ ອະທິບາຍ ແລ້ວກໍເຫັນພາບຂອງຕົວເອງນີ້ນະ. ສະນັ້ນ ອ້າຍນຸກຈຶ່ງເອົາແຕ່ນາຍ ບຣິດ ໂຣເຈີ ນີ້ ມາໃຫ້ພີ່ນ້ອງໄດ້ຮັບຊົມ ເປັນຕົວຢ່າງຂອງຄວາມຄິດທີ່ບໍ່ຄືກັນພີ່ນ້ອງເນາະ. ສະນັ້ນແຫຼະ ຜູ້ໃດຢາກຕິດຕາມຂ່າວ ຢາກເຫັນຂ່າວຂອງນາຍ ບຣິດ ໂຣເຈີ ນີ້ ກໍພິມເຂົ້າເລີຍເປັນພາສາໄທເນາະ. ເອົາ ຖ້າວ່າເຮົາເອງເວົ້າບໍ່ຖືກເນາະ ຜິດພາດປະການໃດ ກໍຂໍໂທດຂໍອະໄພນຳທຸກໆຄົນມາຍັງ ນະ ທີ່ນີ້ເນາະ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ. ຂອບໃຈ.